ເຈົ້າໜ້າທີ່ແຂວງຊຽງຂວາງໄດ້ລົງກວດກາ ແລະ ກັກຕົວແຮງງານຕ່າງຊາດຊາວຫວຽດນາມ ພ້ອມກັບຍຶດພາຫະນະ ແລະ ກະອຸປະກອນຂຸດຄົ້ນແຮ່ຄຳເຖື່ອນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຈົ້າໜ້າທີ່ຂອງແຂວງຊຽງຂວາງ ໄດ້ລົງກວດກາ ແລະ ກໍມີການກັກຕົວແຮງງານຕ່າງຊາດທີ່ເປັນຊາວຫວຽດນາມ ພ້ອມກັບຍຶດພາຫະນະ ແລະ ກະຂອງກາງອື່ນໆ ທີ່ໃຊ້ໃນການຮ່ອນຄຳທີ່ເປັນແບບຂອງເຖື່ອນເນາະ ບໍ່ຖືກຕ້ອງຕາມກົດໝາຍ. ໃນວັນທີ 20 ມິຖຸນາ 2026 ຄະນະສະເພາະກິດຈາກສູນກາງ ໄດ້ຮ່ວມກັບຄະນະສະເພາະກິດຂອງກອງບັນຊາການຂອງທະຫານແຂວງຊຽງຂວາງ ໄດ້ສົມທົບກັບກອງຮ້ອຍທະຫານຊາຍແດນ 222 ລົງກວດກາການດຳເນີນກິດຈະການຂອງບໍລິສັດຄຳດີ ທີ່ວ່າຕັ້ງຢູ່ແຄມຫ້ວຍນ້ຳ ບ້ານສາມແຈ ເມືອງໝໍ້ ແຂວງຊຽງຂວາງ ເພື່ອຈັດຕັ້ງປະຕິບັດຕາມຄຳສັ່ງເລກທີ 6/ນຍ ລົງວັນທີ 7 ພຶດສະພາ 2025, ຄຳສັ່ງເລກທີ 46/ນຍ ລົງວັນທີ 13 ເມສາ 2026, ຄຳສັ່ງຂອງເຈົ້າແຂວງຊຽງຂວາງ ສະບັບເລກທີ 02/ຊຂ ລົງວັນທີ 4 ມີນາ 2024. ຈາກການລົງກວດກາຕົວຈິງໃນພື້ນທີ່, ເຈົ້າໜ້າທີ່ພົບເຫັນການກະທຳຜິດ ແລະ ໄດ້ກັກຕົວບຸກຄົນທັງໝົດແມ່ນແປດຄົນ, ເຊິ່ງປະກອບມີແຮງງານສັນຊາດຫວຽດນາມຈຳນວນຫົກຄົນ ແລະ ກະທັງໝົດມາຈາກຕາແສງກວາງອວາຍ ນະຄອນຮ່າໂນ້ຍ ແລະ ກະຕາແສງຕຽນກວາງ ຂອງປະເທດຫວຽດນາມ, ເຊິ່ງວ່າປະກອບມີ ທ້າວ ຫງວຽນ ດຸງແມັງ ອາຍຸ 34 ປີ ແລະ ກະທ້າວ ຫງວຽນ ຢຽງຮາ ອາຍຸ 38 ປີ ແລະ ທ້າວ ຫງວຽນ ເຢຍວິງ ອາຍຸ 34 ປີ, ທ້າວ ກາວ ຊວນຍຸງ ອາຍຸ 24 ປີ ແລະ ທ້າວ ຫງວຽນ ຫວຽດຈຽນ ອາຍຸ 24 ປີ ແລະ ທ້າວ ຊົງ ຊາວເຢິດ ອາຍຸ 30 ປີ. ນອກຈາກນີ້ຍັງມີໂຊເຟີລົດຈົກທີ່ວ່າເປັນຄົນສັນຊາດລາວຈຳນວນສອງຄົນ ພ້ອມກັບຍຶດພາຫະນະ ແລະ ອຸປະກອນຂອງກາງອື່ນໆ. ພາຫະນະທີ່ຍຶດມາໄດ້ປະກອບມີລົດຈົກໂຄບສີຂຽວຈຳນວນສາມຄັນ, ລົດກະບະໂຕໂຍຕ້າ ວີໂກ້ ແຊມ ສີດຳ ປ້າຍທະບຽນກໍຄື ຮລ 6798 ກຳແພງນະຄອນ ຈຳນວນໜຶ່ງຄັນ ແລະ ລົດກະບະມາສດ້າສີປອນເງິນ ປ້າຍທະບຽນກໍຄື 29K-28062 ຈຳນວນໜຶ່ງຄັນ, ລົດຈັກຮອນດ້າເວບ 100 ສີດຳ ບໍ່ມີປ້າຍທະບຽນໜຶ່ງຄັນ ແລະ ກະສຳລັບອຸປະກອນໃນການຂຸດຄົ້ນແຮ່ຄຳທີ່ເປັນຂອງເຖື່ອນ ກໍຄືຈັກດູດນ້ຳສາມເຄື່ອງ ແລະ ກະຈັກປັ່ນໄຟໜຶ່ງເຄື່ອງ, ຕະແກງດັກຄຳສອງເຄື່ອງ ແລະ ກະຜ້າພົມດັກຄຳແມ່ນ 11 ແຜ່ນ, ບັ້ງອົກຊີຈຳນວນສອງບັ້ງ ແລະ ກະທໍ່ນ້ຳສາມໂຄ້ງ. ສ່ວນອຸປະກອນອື່ນໆທີ່ກ່ຽວຂ້ອງກໍຄືຖັງນ້ຳມັນຈຳນວນສອງຖັງ ເຊິ່ງວ່າມີນ້ຳມັນປະມານ 800 ລິດ ແລະ ກະຕູ້ແຊ່ໜຶ່ງໜ່ວຍ. ປັດຈຸບັນເຈົ້າໜ້າທີ່ໄດ້ກັກຕົວຜູ້ຖືກຫາທັງໝົດແປດຄົນ ພ້ອມກັບພາຫະນະລົດຈົກສາມຄັນ ແລະ ກະອຸປະກອນທັງໝົດໄປເກັບຮັກສາໄວ້ຢູ່ກອງຮ້ອຍທະຫານຊາຍແດນ 222 ເພື່ອທີ່ຈະເປັນຫຼັກຖານ ແລະ ກະເປັນພື້ນຖານໃນການສືບສວນສອບສວນດຳເນີນຄະດີຕາມກົດໝາຍຕໍ່ໄປ. ພ້ອມກັນນັ້ນ ເຈົ້າໜ້າທີ່ຍັງໄດ້ເຮັດບົດບັນທຶກຮ່ວມກັບບໍລິສັດ ແລະ ກະເກັບກຳຂໍ້ມູນຫຼັກຖານຕົວຈິງທັງໝົດ ເພື່ອທີ່ຈະມອບໃຫ້ກັບໜ່ວຍງານສະເພາະກິດຈາກສູນກາງນຳໄປດຳເນີນຄະດີ ແລະ ກະມີການສືບສວນສອບສວນ ແລະ ກະດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆເນາະ. ກໍຄືຖ້າຍັງເປັນແບບນີ້ຕໍ່ໄປ ສ່ຳໃນດິນສິນໃນນ້ຳຂອງລາວ ແນ່ນອນລະ ມັນຈະໝົດໄປເນາະ, ມັນຈະໝົດໄປໄວກວ່າທີ່ເຮົາຄິດ. ສ່ວນໃຫຍ່ກະຈະແມ່ນຊາວຕ່າງຊາດນີ້ແຫຼະເຂົ້າມາຂຸດຄົ້ນແບບເຖື່ອນ. ຖ້າວ່າປະປ່ອຍແບບນີ້ເນາະ, ຄົນລາວລຸ້ນຕໍ່ໄປກໍຈະບໍ່ມີໃຜໄດ້ໃຊ້ຊັບພະຍາກອນຢ່າງແນ່ນອນ. ເຊິ່ງວ່າຄັນວ່າຄົນລາວເຮົາກະຮ່ອນຫຼາຍຄືກັນ, ແຕ່ວ່າສ່ວນຫຼາຍກະໃຊ້ມືຮ່ອນເນາະ, ຮ່ອນທຳມະດາ. ແຕ່ວ່າຖ້າເປັນຕ່າງຊາດທີ່ວ່າລັກລອບເຂົ້າມາເຮັດ ກໍຄືເຂົາຈະໃຊ້ພວກກົນຈັກໜັກໃນການຮ່ອນ, ສະນັ້ນມັນຈຶ່ງເຮັດໃຫ້ມັນໝົດໄປໄວ ແລ້ວກໍທຳລາຍສິ່ງແວດລ້ອມໂດຍທີ່ຫຼີກລ່ຽງບໍ່ໄດ້ເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຕຳຫຼວດເມືອງລະຍອງເນາະ ໄດ້ບຸກທະລາຍບ່ອນພະນັນເຖື່ອນ ເຊິ່ງວ່າຈັບນັກພະນັນທັງໝົດເຈັດຄົນ ແລ້ວກະມີຊາວລາວໜຶ່ງຄົນທີ່ວ່າຮ່ວມຂະບວນການ ແຕ່ວ່າໂດນໄປຜູ້ດຽວສອງຄະດີ. ເມື່ອວັນທີ 20 ມິຖຸນາ 2026 ຕຳຫຼວດສະຖານີຕຳຫຼວດເມືອງລະຍອງຂອງປະເທດໄທ ໄດ້ເປີດປະຕິບັດການແບບສາຍຟ້າແລບ ກໍຄືບຸກທະລາຍບ່ອນພະນັນກາງຊຸມຊົນ, ສາມາດຈັບກຸມນັກພະນັນໄດ້ທັງໝົດຈຳນວນເຈັດຄົນ, ໂດຍພົບວ່າໃນນັ້ນມີຜູ້ຍິງສັນຊາດລາວໜຶ່ງຄົນທີ່ວ່າບໍ່ມີໜັງສືເດີນທາງ ແລະ ກໍລັກລອບເຂົ້າເມືອງມາຮ່ວມຫຼິ້ນການພະນັນດ້ວຍ. ປະຕິບັດການຄັ້ງນີ້ເກີດຂຶ້ນຫຼັງຈາກທີ່ວ່າຊາວບ້ານໄດ້ຮ້ອງຮຽນວ່າ ບ້ານຫຼັງດັ່ງກ່າວໄດ້ລັກລອບເປີດຫຼິ້ນການພະນັນຢ່າງໂຈ່ງແຈ້ງ, ສົ່ງສຽງດັງ ແລະ ສ້າງຄວາມເດືອດຮ້ອນລຳຄານໃຫ້ແກ່ຊຸມຊົນທີ່ວ່າຢູ່ໃກ້ຄຽງ. ເມື່ອເຈົ້າໜ້າທີ່ໄປຮອດໜ້າບ້ານເປົ້າໝາຍ ຍັງໄດ້ຍິນສຽງລຸນໄພ ແລະ ກະສຽງເຊຍການພະນັນດັງອອກຈາກພາຍໃນບ້ານຢ່າງຊັດເຈນ. ທັນທີທີ່ເຈົ້າໜ້າທີ່ຕຳຫຼວດໄດ້ເປີດປະຕູເຂົ້າໄປຈູ່ໂຈມ ກໍພົບກຸ່ມນັກພະນັນທັງຊາຍ ແລະ ຍິງ ກຳລັງນັ່ງລ້ອມວົງຫຼິ້ນໄພ້ຢ່າງເມົາມັນ. ໃນວິນາທີນັ້ນ, ບັນດານັກພະນັນຕ່າງກໍພາກັນຕົກໃຈ ແລະ ພາກັນພະຍາຍາມແຕກກະເຈິງຫຼົບໜີໄປຄົນລະທິດຄົນລະທາງ. ບາງຄົນຮີບເກັບເງິນໃສ່ກະເປົາ ຂະນະທີ່ເຈົ້າມືພະຍາຍາມທີ່ຈະກວາດໄພ້ໄປເຊື່ອງໄວ້ຢູ່ໃຕ້ຜ້າປູ, ແຕ່ວ່າບໍ່ພົ້ນສາຍຕາຂອງເຈົ້າໜ້າທີ່ຕຳຫຼວດ. ເຊິ່ງເຈົ້າໜ້າທີ່ໄດ້ປິດທາງເຂົ້າ ແລະ ກໍປິດທາງອອກ ແລະ ກໍຄວບຄຸມຕົວ ຜູ້ຕ້ອງຫາໄວ້ທັງໝົດແມ່ນເຈັດຄົນ. ຜູ້ຖືກຈັບກຸມປະກອບມີນັກພະນັນຊາວໄທທັງໝົດແມ່ນຫົກຄົນ, ອາຍຸຈະຢູ່ລະຫວ່າງ 26 ຫາ 66 ປີ ແລະ ກະໜຶ່ງໃນວົງນັ້ນກະມີນາງ ສຸວິຕາ ເປັນຄົນສັນຊາດລາວໜຶ່ງຄົນ. ຈາກການກວດສອບພົບວ່າບໍ່ມີໜັງສືເດີນທາງ ແລະ ກະເຂົ້າເມືອງໂດຍຜິດກົດໝາຍ. ໃນສ່ວນຂອງກາງທີ່ຕຳຫຼວດສາມາດຍຶດໄດ້ ກະຈະມີໄພ້ຝຣັ່ງໜຶ່ງຕັບ ແລະ ກະຜ້າປູຮອງລິນສີຂຽວ ແລະ ກະເງິນສົດ, ກະຕ່າສຳລັບໃສ່ເງິນພະນັນ. ຈາກການສອບສວນເບື້ອງຕົ້ນ, ນັກພະນັນທັງໝົດໄດ້ຮັບສາລະພາບວ່າ ພວກຕົນໄດ້ລັກລອບຮວມຕົວກັນເພື່ອຫຼິ້ນການພະນັນ ໂດຍມີການໝູນວຽນກັນເປັນເຈົ້າມືຈິງ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາທັງໝົດ ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດເມືອງລະຍອງ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ຜູ້ຕ້ອງຫາຊາວໄທຖືກແຈ້ງຂໍ້ຫາຮ່ວມກັນລັກລອບຫຼິ້ນການພະນັນໂດຍບໍ່ໄດ້ຮັບອະນຸຍາດ. ສ່ວນຜູ້ຍິງຄົນລາວຄົນດຽວໄດ້ຖືກແຈ້ງຂໍ້ຫາສອງຂໍ້ກ່າວຫາ. ຂໍ້ທີໜຶ່ງກໍຄືຮ່ວມກັນລັກລອບຫຼິ້ນການພະນັນໂດຍບໍ່ໄດ້ຮັບອະນຸຍາດ ແລະ ຕົວທີສອງກໍແມ່ນເປັນບຸກຄົນຕ່າງດ້າວທີ່ວ່າເຂົ້າ ແລະ ກໍພັກອາໄສຢູ່ໃນລາຊະອານາຈັກໄທໂດຍບໍ່ໄດ້ຮັບອະນຸຍາດ. ຫຼັງຈາກນີ້ເຈົ້າໜ້າທີ່ຈະດຳເນີນຄະດີຕາມຂັ້ນຕອນ ແລະ ກໍຈັດການຜັກດັນອອກນອກປະເທດຕໍ່ໄປ, ທ່າມກາງຄວາມໂລ່ງໃຈຂອງຊາວບ້ານໃນພື້ນທີ່ ທີ່ບ່ອນພະນັນແຫ່ງນີ້ຖືກທຳລາຍລົງໃນທີ່ສຸດເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ໃນປະເທດໄທ ບ່ອນການພະນັນຖືວ່າເປັນສິ່ງທີ່ຜິດກົດໝາຍ, ບໍ່ສາມາດຈັດຕັ້ງປະຕິບັດໄດ້ເນາະ, ແຕກຕ່າງຈາກຫຼາຍປະເທດ, ຕ່າງຈາກບ້ານເຮົາທີ່ວ່າຍັງມີບ່ອນທີ່ສາມາດເຂົ້າໄປຫຼິ້ນໄດ້, ກໍຄືມີຄາສິໂນທີ່ຖືກຕ້ອງຕາມກົດໝາຍ, ສາມາດທີ່ຈະເຂົ້າໄປຫຼິ້ນ, ແຕ່ວ່າບາງບ່ອນກໍຄົນລາວບໍ່ສາມາດທີ່ຈະເຂົ້າໄປໄດ້ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງໄທໄດ້ຍຶດຢາບ້າລັອດໃຫຍ່ ກໍຄື 1.59 ລ້ານເມັດເນາະ, ເຊິ່ງວ່າຈັບໄດ້ຢູ່ແຄມຂອງ, ເຊິ່ງເຈົ້າໜ້າທີ່ເພິ່ນກວດພົບແຕ່ຢາເນາະ, ແຕ່ວ່າເຈົ້າຂອງຢາກໍຄືສາມາດທີ່ຈະຫຼົບໜີຂ້າມຝັ່ງກັບມາທີ່ ສປປ ລາວ ໄດ້ຢ່າງປອດໄພ. ເມື່ອວັນທີ 22 ມິຖຸນາ 2026 ເຈົ້າໜ້າທີ່ຈາກຫຼາຍໜ່ວຍງານຂອງໄທໄດ້ຮ່ວມກັນຖະແຫຼງຜົນຂອງການຍຶດຢາບ້າລັອດໃຫຍ່ ຈຳນວນ 1,595,600 ເມັດ. ສືບເນື່ອງຈາກວັນທີ 21 ມິຖຸນາ 2026 ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີການລັກລອບລຳລຽງຢາເສບຕິດຈາກຝັ່ງ ສປປ ລາວ ຂ້າມແມ່ນ້ຳຂອງເຂົ້າໄປຍັງຝັ່ງປະເທດໄທ ບໍລິເວນດ້ານຫຼັງວັດເທບນິມິດສະຖິດທາລາມ ແຄມແມ່ນ້ຳຂອງ ບ້ານໂພນຊາ ຕຳບົນໂພນຊາ ອຳເພີທ່າບໍ່ ຈັງຫວັດໜອງຄາຍ. ຫຼັງຈາກໄດ້ຮັບແຈ້ງ, ເຈົ້າໜ້າທີ່ ນລຄ ໄດ້ປະສານກຳລັງຮ່ວມກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ວາງກຳລັງດັກຊຸມເຝົ້າກວດຕະຫຼອດແນວແຄມຝັ່ງແມ່ນ້ຳຂອງ, ຈົນກະທັ່ງຮອດເວລາປະມານທ່ຽງຄືນກັບ 30 ນາທີ ໄດ້ພົບເຮືອຕ້ອງສົງໄສໜຶ່ງລຳ ໄດ້ພາຍຂ້າມມາຈາກຝັ່ງ ສປປ ລາວ ໂດຍມີບຸກຄົນຢູ່ໃນເຮືອສາມຄົນ ພ້ອມກະເປົາຕ້ອງສົງໄສອີກຫຼາຍໜ່ວຍ. ເມື່ອເຮືອເຂົ້າຈອດທີ່ແຄມຕະລິ່ງດ້ານຫຼັງວັດ, ພົບວ່າມີຊາຍອີກສອງຄົນຈາກຝັ່ງໄທ ຍ່າງລົງໄປຮັບກະເປົາ ແລະ ກໍນຳຂຶ້ນມາວາງໄວ້ຢູ່ເທິງຝັ່ງປະເທດໄທ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດຄົ້ນ, ແຕ່ວ່າກຸ່ມຜູ້ຕ້ອງສົງໄສໄດ້ໄຫວຕົວທັນ, ພາກັນແລ່ນຫຼົບໜີກ່ອນຈະຮີບລົງເຮືອ ແລະ ກໍພາຍຂ້າມກັບໄປຍັງຝັ່ງ ສປປ ລາວ ໄດ້ສຳເລັດ. ຈາກການກວດສອບບໍລິເວນດັ່ງກ່າວ, ເຈົ້າໜ້າທີ່ພົບກະເປົາຕ້ອງສົງໄສຈຳນວນຫ້າໃບ. ເມື່ອກວດສອບພາຍໃນກໍພົບວ່າເປັນຢາບ້າບັນຈຸຢູ່ເປັນຈຳນວນຫຼາຍ. ຈາກນັ້ນໄດ້ປະສານໜ່ວຍງານທີ່ກ່ຽວຂ້ອງໄດ້ຮ່ວມກັນມາຍຶດ ແລະ ກໍນຳຂອງກາງທັງໝົດໄປກວດນັບຢ່າງລະອຽດຢູ່ກອງບັນຊາການ ນລຄ ເຂດໜອງຄາຍ. ຜົນຂອງການກວດນັບພົບວ່າຂອງກາງທັງໝົດເປັນຢາບ້າຈຳນວນ 1,595,600 ເມັດ. ຫຼັງຈາກນັ້ນຈຶ່ງໄດ້ສົ່ງຕໍ່ຂອງກາງໃຫ້ກັບພະນັກງານສອບສວນສະຖານີຕຳຫຼວດທ່າບໍ່ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງເລັ່ງຂະຫຍາຍຜົນເພື່ອຕິດຕາມຕົວຜູ້ຮ່ວມຂະບວນການທີ່ຫຼົບໜີມາດຳເນີນຄະດີຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວກ່ຽວຂ້ອງກັບເລື່ອງຂອງຢາເສບຕິດ, ກໍຄືໜຶ່ງໃນຂະບວນການຄ້າຂາຍຢາເສບຕິດຂ້າມຊາດລະຫວ່າງລາວ ແລະ ໄທ. ແຕ່ວ່າໜ້າເສຍດາຍເນາະ ກໍຄືໄດ້ແຕ່ຂອງກາງ, ສ່ວນຜູ້ກະທຳຜິດແມ່ນບໍ່ສາມາດທີ່ຈະຈັບໂຕໄດ້ ແລະ ລວມທັງຄົນລາວທີ່ວ່າກັບຄືນມາປະເທດລາວໄດ້ຢ່າງປອດໄພເນາະ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ບັດນີ້ເຮົາຂໍຝາກສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວລາວໃນຕອນນີ້ ແມ່ນກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເດີນທາງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ວາງແຜນການເດີນທາງໃຫ້ດີສາກ່ອນ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນຟຣີ, ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນມີສາມຮູບແບບ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ ແລະ ກໍສະໝັກງ່າຍໆ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikula.com. ສຳລັບທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າເບິ່ງຄລິບຢູ່ພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.